ສະບາຍດີທຸກຄົນ, ມາພົບກັບພານິດອີກແລ້ວ. ມື້ນີ້ພານິດຈະມີເລື່ອງເລົ່າຕຳນານເມືອງເກົ່າສຸວັນນະຄົມຄຳ ທີ່ເຄີຍເປັນເມືອງທີ່ຈະເລີນຮຸ່ງເຮືອງໃນສະໄໝອະດີດຕະການ ແລະ ໄດ້ຫາຍສາບສູນໄປຕັ້ງແຕ່ອະດີດ ແລະ ມື້ນີ້ພານິດຈະມາເລົ່າກ່ຽວກັບຕຳນານໃຫ້ກັບທຸກຄົນໄດ້ຮັບຟັງ. ແຕ່ກ່ອນຈະໄປຮັບຊົມຮັບຟັງນັ້ນ, ພານິດຂໍຝາກໃຫ້ທຸກຄົນຊ່ວຍກົດໄລ ກົດຕິດຕາມໃຫ້ກັບພານິດແດ່ເດີ. ຂໍຂອບໃຈ. ສຸວັນນະຄົມຄຳ ຕັ້ງຢູ່ຈຸດຕາເວັນຕົກສຸດຂອງປະເທດລາວ, ເຊິ່ງຫ່າງຈາກເມືອງຫ້ວຍຊາຍ ແຂວງບໍ່ແກ້ວ ທາງທິດຕາເວັນຕົກປະມານ 40 ກິໂລແມັດທາງອາກາດ ຫຼື 60 ກິໂລແມັດທາງນ້ຳ. ໃນຂອບເຂດບ້ານດອນຫາດ ເມືອງຕົ້ນເຜິ້ງ ຫ່າງຈາກເທດສະບານເມືອງຕົ້ນເຜິ້ງປະມານ 5 ກິໂລແມັດ ແລະ ໄລຍະຫ່າງຈາກບ້ານດອນທາດ ເຂົ້າສູ່ເມືອງເກົ່າສຸວັນນະຄົມຄຳແມ່ນ 3 ກິໂລແມັດ, ເຊິ່ງອາດຈະເວົ້າໄດ້ວ່າເປັນສະຖານທີ່ທີ່ມີຄວາມສະດວກໃນການເດີນທາງເຂົ້າເຖິງເມືອງເກົ່າສຸວັນນະຄົມຄຳ ແມ່ນກໍ່ຕັ້ງໂດຍຊົນຊາດລາວໄຕ ໄດ້ປາກົດຕົວໃນສະຕະວັດທີ 15 ຂອງຄຣິສຕະສັງກາດຫຼາຍກວ່າ 1500 ປີ ແລະ ຕາມຕຳນານນ້ຳຖ້ວມໂລກໄດ້ເວົ້າເຖິງພະຍາສີສັດຕະນາກ ທີ່ເກີດເມືອງໜອງກະແສແສນຍ່ານ ທະເລສາກເອີໄລ ເມືອງຕາຫຼີ່ ມົນທົນຢູນານ ໄດ້ນຳລີພົນເຈັດໂຄດ ທະລຸລົງຕາມລຳນ້ຳຂອງ ອັນໄດ້ກາຍເປັນນາກ 15 ຕະກູນ ຢູ່ຫຼວງພະບາງໃນໄລຍະເວລາຕໍ່ມານັ້ນເອງ, ເຊິ່ງໝາຍເຖິງຄົນຊາດລາວໄຕທີ່ນັບຖືພະຍານາກ ໄດ້ເຄື່ອນຍ້າຍລົງມາຈາກອານາຈັກນານເຈົ້າ ເມືອງຕາຫຼີ່ ມົນທົນຢູນານ ລົງມາຕາມລຳແມ່ນ້ຳຂອງ ມາຢູ່ເມືອງສຸວັນນະຄົມຄຳ ຫຼວງພະບາງ, ວຽງຈັນ ແລະ ລົງໄປຮອດຫຼີ່ຜີ. ແລະ ຊົນຊາດລາວໄຕສ່ວນໜຶ່ງເຄີຍເຄື່ອນຍ້າຍໄປຕາມແມ່ນ້ຳມູນ, ແມ່ນ້ຳຊີ ຂຶ້ນໄປຮອດອຸບົນລາຊະທານີ, ຮ້ອຍເອັດ, ຂອນແກ່ນ ແລະ ໂຄລາດ. ແລະ ສ່ວນໜຶ່ງຂອງຊາດລາວໄຕໄດ້ເຄື່ອນຍ້າຍໄປທາງຊຽງແສນ, ຊຽງລາຍ ແລະ ອະຍຸດທະຍາ, ຊຽງໃໝ່ ແລະ ອີກສ່ວນໜຶ່ງຂອງຊາດລາວໄຕໄດ້ເຄື່ອນຍ້າຍໄປຮອດຫຼວງພະບາງ, ໄຊຍະບູລີ, ປາກລາຍ, ອຸດຕະລະດິດ ແລະ ສຸໂຂໄທ. ເມືອງເກົ່າສຸວັນນະຄົມຄຳນີ້ໄດ້ມີການເຕີບໃຫຍ່ຮຸ່ງເຮືອງຂຶ້ນຢ່າງໄວວາ, ໃຊ້ເວລາພຽງແຕ່ 3 ປີເທົ່ານັ້ນ ກໍມີບ້ານເຮືອນເຖິງແສນຫຼັງຄາເຮືອນ. ຕໍ່ມາເມືອງສຸວັນນະຄົມຄຳກໍໄດ້ມີການປະພຶດທີ່ບໍ່ຊື່ຕໍ່ພໍ່ຄ້າຊາວຂາຍ, ໂດຍສະເພາະຕໍ່ຊາວນາກນະຄອນຫຼວງພະບາງ, ຄົນລາວທີ່ນັບຖືພະຍານາກທີ່ເມືອງຫຼວງພະບາງ, ອັນເປັນສາເຫດກໍ່ໃຫ້ເກີດຄວາມຜິດ ໂຕ້ຖຽງ ແລະ ຕໍ່ສູ້ກັນເກີດຂຶ້ນ. ພວກເຂົາເຈົ້າຈຶ່ງໄດ້ຍົກທັບໄປຕີເມືອງສຸວັນນະຄົມຄຳຈົນຮາກກ້ຽງ, ເຮັດໃຫ້ຊາວເມືອງແຕກຕື່ນ ແລະ ອົບພະຍົບໄປຫຼາຍທິດຫຼາຍທາງ, ເຮັດໃຫ້ໄປຢູ່ທີ່ເມືອງຊຽງແສນ, ຫຼວງພະບາງ ແລະ ນະຄອນຫຼວງວຽງຈັນ. ດ້ວຍເຫດນີ້ ວັນທີ 3 ພຶດສະພາ ປີ 2022 ໄດ້ສຳເລັດພິທີການກໍ່ສ້າງພະຍານາກເຈັດສຽນ ຈາກວັດສີບຸນເຮືອງ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ແລ້ວນຳມາປະດິດສະຖານໄວ້ທີ່ວັດປ່າໂພນທອງ ໜອງຄຳແສນ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ກໍຍ້ອນວ່ານະຄອນຫຼວງວຽງຈັນແມ່ນເມືອງໃໝ່ຂອງອານາຈັກສຸວັນນະຄົມຄຳ ຫຼື ສຸວັນນະຄົມຄຳຕອນປາຍນັ້ນເອງ, ເຊິ່ງເປັນເມືອງກ່ອນອານາຈັກລາວລ້ານຊ້າງ. ຜູ້ຄົນອົບພະຍົບຈາກສຸວັນນະຄົມຄຳມາຢູ່ວຽງຈັນ. ເມືອງເກົ່າສຸວັນນະຄົມຄຳແຫ່ງນີ້ຖືກສົງຄາມທຳລາຍ, ເຮັດໃຫ້ມີການປ່ຽນທິດທາງຂອງນ້ຳໄຫຼ, ໄພພິບັດຈາກທຳມະຊາດຕ່າງໆ. ເຖິງເມືອງຈະໄດ້ຮັບການຟື້ນຟູມາຫຼາຍຄັ້ງ, ຫຼາຍຫົນ, ຫຼາຍສືຕະການແລ້ວກໍຕາມ, ແຕ່ສຸດທ້າຍກໍກາຍມາເປັນສະພາບນະຄອນຮ້າງທີ່ເຫຼືອໄວ້ພຽງຮ່ອງຮອຍ, ເຊິ່ງພົບວ່າມີ 44 ບູຮານສະຖານ ທີ່ກໍ່ດ້ວຍອິດ ແລະ ປະທາຍ ອັນເປັນພຸດທະສິມມາ, ພະທາດ, ພະພຸດທະຮູບ, ນ້ຳຊ້າງ ແລະ ອື່ນໆ ທີ່ຄົງເຫຼືອໄວ້ຈາກໂຈນປຸ້ນສົມບັດ. ແຕ່ສິ່ງທີ່ຄົງງົດງາມ, ສະຫງ່າງົດງາມການຕາໃນສະໄໝກ່ອນນັ້ນ ໄດ້ແກ່ພະພຸດທະຮູບອົງປາງສະມາທິ ເປັນພະພຸດທະຮູບອົງໃຫຍ່ທີ່ມີໜ້າຕັກ 7.10 ແມັດ, ສູງ 7.22 ແມັດ, ບໍ່ນັບຍອດເກດ, ບ່າໄຫຼ່ແຕ່ລະຂ້າງ 1.7 ແມັດ, ເຊິ່ງນັບວ່າເປັນພະພຸດທະຮູບອົງໜຶ່ງທີ່ມີຂະໜາດໃຫຍ່ໃນປະເທດລາວ ແລະ ໃນຂົງເຂດອາຊີອາຄະເນ. ນອກຈາກນັ້ນ, ເມືອງເກົ່າສຸວັນນະຄົມຄຳກໍຍັງມີປູຊະນີຍະສະຖານທີ່ຍັງຄົງເຫຼືອໄວ້ຈຳນວນໜຶ່ງໃນສະໄໝເຈົ້າໄຊຍະເສດຖາທິລາດ. ເຊິ່ງພະອົງໄດ້ໃຫ້ຄວາມສຳຄັນ ຈຶ່ງໄດ້ສະຖາປະນາ ແລະ ບູລະນະໃຫ້ເປັນນະຄອນທີ່ສວຍສົດງົດງາມຕາມຝັ່ງແມ່ນ້ຳຂອງ. ສືບຕໍ່ກໍໄດ້ຖືກພັງທະລາຍລົງຈາກການຮຸກຮານຂອງກອງທັບພະມ້າ, ຫຼົງເຫຼືອໄວ້ພຽງແຕ່ຮ່ອງຮອຍທາງປະຫວັດສາດນັ້ນເອງ ໃຫ້ຄົນລຸ້ນຫຼັງ. ຈົນມາຮອດຕົ້ນປີ 2024 ນີ້ ຈຶ່ງໄດ້ຄົ້ນພົບພະພຸດທະຮູບຢູ່ສິມເກົ່າຫຼາຍອົງທີ່ງົດງາມ, ລວດລາຍສິມກໍແປກຕາ ແລະ ເປັນເອກະລັກ ຈົນເຮັດໃຫ້ຊາວລາວບໍ່ຢາກເຊື່ອສາຍຕາ. ນັ້ນກໍເປັນເພາະວ່າເມືອງເກົ່າສຸວັນນະໂຄມຄຳ ທີ່ເປັນເມືອງເກົ່າຂອງຊາດລາວໄຕ ແມ່ນໄດ້ມີຄວາມຈະເລີນຮຸ່ງເຮືອງ ແລະ ຍິ່ງໃຫຍ່ແທ້ໆໃນອະດີດ. ເຊິ່ງໃນການຂຸດຄົ້ນພະລ່າສຸດໃນຄັ້ງວັນທີ 16 ເດືອນ 5 ປີ 2024 ນີ້ ແມ່ນໄດ້ຄົ້ນພົບພະພຸດທະຮູບອັນໃຫຍ່ ທີ່ເປັນພະພຸດທະຮູບປາງຊະນະມານທອງສຳລິດ ເຊິ່ງມີລວງສູງລວມ 2.67 ແມັດ, ອົງພະສູງ 1.93 ແມັດ, ບ່າໄຫຼ່ 1.23 ແມັດ, ໜ້າຕັກ 2.24 ແມັດ, ແທ່ນກວ້າງ 2.54 ເຊິ່ງສິລະປະລວດລາຍການສ້າງຄວາມງົດງາມຫຼາຍທີ່ສຸດ ແລະ ເປັນອົງໃຫຍ່ສຸດໃນເຂດເມືອງຕົ້ນເຜິ້ງ ຫຼື ແຂວງບໍ່ແກ້ວເລີຍກໍວ່າໄດ້ ທີ່ສະແດງໃຫ້ເຫັນເຖິງຄວາມຈະເລີນຮຸ່ງເຮືອງ ແລະ ຄວາມສັດທາເຫຼື້ອມໃສຕໍ່ພຸດທະສາສະໜາຂອງຄົນໃນສະໄໝກ່ອນ ທີ່ສ້າງພະພຸດທະຮູບມາດ້ວຍຄວາມສັດທາຕໍ່ພະພຸດ ພະທຳ ພະສົງຢ່າງສຸດສີມືແບບນີ້ແຫຼະ. ໂດຍນີ້ແມ່ນປະຫວັດຄວາມເປັນມາຂອງເມືອງເກົ່າສຸວັນນະໂຄມຄຳ. ຂໍຂອບໃຈທຸກໆຄົນທີ່ຮັບຊົມຮັບຟັງມາຈົນຮອດຕອນນີ້ ແລະ ພານິດຝາກໃຫ້ທຸກຄົນຊ່ວຍກົດຕິດຕາມ ກົດໄລໃຫ້ກັບພານິດແດ່ເດີ ເພື່ອເປັນກຳລັງໃຈໃຫ້ກັບພານິດ. ສຸດທ້າຍນີ້ ຖ້າຫາກຂໍ້ມູນຂາດຕົກບົກຜ່ອງ ຫຼື ຜິດພາດປະການໃດ, ພານິດເອງຕ້ອງຂໍໂທດຂໍອະໄພກັບທຸກໆຄົນເດີ. ຂໍຂອບໃຈ.